ສະບາຍດີ ເຈົ້າ ສະບາຍດີເນາະທ່ານຜູ້ຊົມ ສະບາຍດີຕອນເຊົ້າຂອງວັນທີ 5 ຕອນນີ້ແມ່ນ WSG ຢູ 9 ເຮົາກຳລັງລົງແຂ່ງຂັນໃນແມັດແລກຂອງວັນທີ 5 ນັ້ນເອງເນາະ. ເຈີກັບຫຍັງ? ເຊິ່ງນັດນີ້ WSG ນະຄະ ຢູ 9 ຂອງພວກເຮົາໄດ້ເຈີກັບຊານຊີຢູໄນເຕັດເຈົ້າ. ແຕ່ວ່າ WSG ພົບກັບຊານຊີຢູໄນເຕັດເນາະ ເປັນທີມຈາກ ສປ ຈີນ ນັ້ນເອງ. ບານຢູ່ທີ່ໝາຍເລກ 51 ເປີດຕົງນີ້ ຖືວ່າບໍ່ຖືກເນາະ ເປັນບານອອກຫຼັງໄປ ເປັນບານຕັ້ງເຕະຂຶ້ນຂອງ WSG. ຖືວ່າແມັດນີ້ເປັນແມັດທີ 5 ເນາະ. ບານຢູ່ທີ່ນາຍ ນາຍແທງໄປທີ່ລັກກີ້ ກຳມະການຍົກ ກຳມະການໃຫ້ເປັນບານອອກຂ້າງໄປ. ບານຢູ່ທີ່ຫຍັງເກາະ ທີມຫຍັງເກາະ? ຊານຊີຢູໄນເຕັດ ຊານຊີເນາະ. ໂອ້ ບານຕິດຢູ່ທີ່ຟີ ຍິງໄປລູກນີ້ເປັນປະຕູ ຂຶ້ນນຳໃຫ້ WSG ໄປຢູ່ທີ່ 1 ປະຕູຕໍ່ 0 ໂດຍໝາຍເລກ 11 ຟີ. WSG WSG ຖືວ່າເກມນີ້ບໍ່ແຂງປານໃດເນາະເຈົ້າ. ບານມາທີ່ນາຍ ນາຍບັງອອກຂ້າງ ເປັນບານໂຍນຂອງ WSG. ເຮົາສາມາດຕີໄຂ່ແຕກໃນເວລາ 2 ນາທີແລກເນາະ. ເຈົ້າເນາະ ສຳລັບລູກທຳອິດເນາະ ແມ່ນຍິງເຂົ້າໄປພຽງແຕ່ເວລາ 2 ນາທີເທົ່ານັ້ນເນາະ. ບານຢູ່ທີ່ຄູ່ຕໍ່ສູ້ ຍິງໄປລູກນີ້ ອອກຂ້າງໄປເນາະ. ໂອ້ ບານກໍໄປຕຳກຳມະການເລີຍເນາະ ຢູ່ທາງນອກ ຖືວ່າຍ່າງມາກໍເຈັບ. ເຈົ້າເນາະ ສະບາຍດີອີກເທື່ອໜຶ່ງເນາະທ່ານຜູ້ຊົມ 163 ຄົນເນາະ. ສະພາບບັນຍາກາດຕອນນີ້ແມ່ນອາກາດເຢັນໆເນາະ ຖືວ່າມີຝົນຝອຍໜ້ອຍໜຶ່ງ ແຕ່ວ່າແຂ່ງຄືຕອນແລງເນາະ ເພາະວ່າເປີດໄຟ. ບານໄປຢູ່ທີ່ທັນວາ ລູກນີ້ທັນວາໄຫຼມາທີ່ຟີ ຍິງໄປອີກແລ້ວ ເປັນຢູ່ທີ່ 2 ປະຕູຕໍ່ 0 ໂດຍໝາຍເລກ 11 ເຊັ່ນເຄີຍເນາະ ກໍຄືຟີ. WSG ນາຄາ WSG ນາຄາ WSG ນາຄາ. ຖືວ່າຂຶ້ນນຳໄປແລ້ວຢູ່ທີ່ 2 ປະຕູຕໍ່ 0 ໂດຍໝາຍເລກ 11 ຄືເກົ່າເນາະ ກໍຄືຟີນັ້ນເອງ. ຖືວ່າຢູ 8 ເຮົາໄດ້ເຂົ້າຮອບໄປແລ້ວເນາະ ຕ່າງແຕ່ວ່າເຮົາຈະຊະນະໄດ້ສ່ຳໃດ ແລະ ເຮົາຈະເປັນທີເທົ່າໃດເທົ່ານັ້ນ ເພື່ອທີ່ຈະເຂົ້າຮອບ 8 ເປັນທີ 1 ບໍ່ ຫຼືວ່າທີ 4 ຫຼືວ່າທີ 3 ນັ້ນເອງ ຫຼືວ່າທີ 2 ນັ້ນເອງເນາະ. ບານມາຢູ່ທີ່ນາຍ ນາຍມາທີ່ຟີ ໂຍກໄປລູກນີ້ທັນບໍ່? ປ່ຽນໄປທີ່ທັນວາ ຢູ່ທີ່ອາຊີ ອາຊີໃຫ້ໄປທີ່ພີດ ປິດແທງໃນລູກນີ້ ຍັງບໍ່ຫວິດຄູ່ຕໍ່ສູ້. ບານຢູ່ທີ່ໝາຍເລກ 19 ທີ່ປີກຊ້າຍ ເປີດເຂົ້າມາລູກນີ້ ໂອ້ ຖືວ່າໝູ່ຍັງບໍ່ທັນເນາະ. ບານອອກຫຼັງໄປເປັນບານຕັ້ງເຕະຂອງ WAG. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 240 ກວ່າຄົນ. ຜູ້ໃດທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ເຍົາວະຊົນລາວ U9 WAG ເນາະ ທີ່ມາແຂ່ງຂັນໃນລາຍການຝ່າຍຍິງຄັບຢູ່ທີ່ ສປ ຈີນ ນັ້ນເອງເນາະ ເຊິ່ງເປັນຄັ້ງແລກຂອງນ້ອງໆ ລຸ້ນສືບທອດເນາະ ຖືວ່າເປັນລຸ້ນສືບທອດ ລຸ້ນອ້າຍ U11 ແລະ ສືບທອດ U13 ນັ້ນເອງເນາະ. ບານມາທີ່ນາຍ ນາຍໄລ່ມາທີ່ ຟຣີທັນບໍ່? ຍັງໄດ້ຢູ່. ໂອ້ ຟຣີຫຼອກບໍ່ຫວິດລູກນີ້ ຖືກຈິ້ມເນາະ. ບານນາຍຍັງເກັບບານໄດ້. ບານໄປທີ່ຄູ່ຕໍ່ສູ້ ກ້ວຍທັນບໍ່? ກ້ວຍສົ່ງໄປໃຫ້ທີ່ເປັບຊີ. ໂອ້ ຖືວ່າສົ່ງບໍ່ຊື່ໝູ່ເນາະ ເປັນບານອອກຂ້າງໄປ. ສະພາບບັນຍາກາດຕອນນີ້ແມ່ນອາກາດເຢັນໆເນາະ ມີຝົນໜ້ອຍໜຶ່ງ. ບານຢູ່ທີ່ຄູ່ຕໍ່ສູ້ ຄູ່ຕໍ່ສູ້ຍັງເກັບບານໄດ້ຢູ່. ສົ່ງໃຫ້ທີ່ຟຣີ ຟຣີໄລ່ໄປທີ່ທັນວາ. ບານຢູ່ທີ່ໝາຍເລກ 51 ຍັງໄດ້ຢູ່. ໝາຍເລກ 57 ສົ່ງອອກໄປປີກຊ້າຍ ລູກນີ້ຄອດເຂົ້າມາ ຖືວ່າບານອອກຫຼັງອີກແລ້ວເນາະ. ບານເປັນລູກຕັ້ງເຕະຂອງ WAG ອີກເທື່ອໜຶ່ງ. ບານໄປຢູ່ທີ່ທັນວາ ລູກນີ້ຍິງ ໂອ້ ຖືວ່າຂ້າມຄານໄປເນາະ. ບານຄູ່ຕໍ່ສູ້ ໂອ້ ຈັບບານພາດ ເປັນບານອອກຂ້າງໄປ ເປັນບານໂຍນຂອງ WAG. ນາໂຍນມາໃຫ້ທີ່ທັນວາ. ທັນວາຄືນໄປທີ່ອາຊີ ອາຊີຄືນກັບຫຼັງໄປທີ່ເປັບຊີເນາະ ເປັບຊີອອກມາທີ່ນາຍ ກ້ວຍ ເປີດມາໃຫ້ທີ່ຟຣີ ຟຣີໃຫ້ໄປທີ່ອາຊີອີກເທື່ອໜຶ່ງ. ບານຢູ່ທີ່ນາຍ ບານຢູ່ທີ່ຟຣີ ຕົບໄປລູກນີ້ ເປີດໄປໃຫ້ລັກກີ້ທັນບໍ່? ລັກກີ້ຍັງບໍ່ທັນເນາະ. ໂອ້ ຖືວ່າຜິດຕຳລູກນີ້ ຍັງບໍ່ໄດ້ເນາະ. ບານຍັງຢູ່ທີ່ຄູ່ຕໍ່ສູ້ ຜ່ານອອກໄປທີ່ປີກຊ້າຍ ຖືກອາຊີດັກໄດ້ລູກນີ້ ແທງມາໃຫ້ທີ່ຟຣີ ຟຣີຈີ້ໄປລູກນີ້ ເປີດໄປນີ້ຍັງຕິດຢູ່ ຖືກເຄຍມາ ຄູ່ຕໍ່ສູ້ຍັງເກັບບານໄດ້. ໂອ້ ຖືວ່າບານເຂົ້າຕີນນາຍເນາະ ໃຫ້ໄປທີ່ພີດ. ຝົນຕົກແລ້ວເຈົ້າເນາະ ຕອນນີ້ແມ່ນຝົນຕົກມາແລ້ວເນາະ ຈະໄດ້ຍ້າຍສະຖານທີ່ ເພື່ອບໍ່ໃຫ້ຝົນຖືກກ້ອງນັ້ນເອງເນາະ. ບານໄປທີ່ພີດ ບານໃນຍັງຄອງບານໄດ້ຢູ່ ຖືວ່າບັງອອກຂ້າງ ເປັນບານໂຍນຂອງ WAG. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ. ແຟນບານທຸກທ່ານທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ຫຼານນ້ອຍລຸ້ນອາຍຸບໍ່ເກີນ 9 ປີນັ້ນເອງ ທີ່ມາແຂ່ງຂັນຢູ່ທີ່ ສປ ຈີນເນາະ ເປັນລາຍການຝ່າຍຍິງຄັບ ເຊິ່ງກົງກັບວັນຊາດຂອງຈີນເນາະ. ບານຢູ່ທີ່ໝາຍເລກ 51 ຂຶ້ນມາທີ່ກອງຫຼັງ ລັກກີໄລ່ຍັງບໍ່ໄດ້ເນາະ. ໂອ້ ຊິງລູກນີ້ສວຍງາມ ຕ່າງແຕ່ວ່ານາຍັງດັກບານໄດ້ ປ່ຽນໄປທີ່ອາຊີ. ໂອ້ ເປັບຊີສົ່ງມາລູກນີ້ ແຕ່ວ່າຍັງບໍ່ທັນໝູ່ເນາະ ເປັນບານໂຍນຂອງທີມຈາກ ສປ ຈີນເນາະ ໂດຍໝາຍເລກ 51 ໂຍນໄປລູກນີ້ ບານຢູ່ທີ່ກ້ວຍ. ບານຂຶ້ນໄປທີ່ນັກຮັບ ໃຫ້ໄປທີ່ແບັກຊາຍເທື່ອໜຶ່ງ ໄຫຼມາທີ່ນັກຮັບ ລັກກີໄລ່ລູກນີ້ທັນວ່າ ໂອ້ ດຶງເສື້ອເນາະ ແຕ່ວ່າດຶງບໍ່ຢູ່. ກຳມະການວ່າບໍ່ຟາວ ບານໄປທີ່ຟີ ຍັງທັນບໍ່? ກຳມະການເປົ່າເປັນບານຟາວເນາະ ຖືວ່າໄປຈິ້ມເຂົ້າດ້ານຫຼັງນັ້ນເອງ. ບານເປັນລູກຕັ້ງເຕະຂຶ້ນຂອງທີມຈາກ ສປ ຈີນເນາະ. ລັກກີບີບລູກນີ້ໄດ້ບໍ່? ຍັງບໍ່ໄດ້ເນາະ ໃຫ້ມາທີ່ 51 ບານຢູ່ທີ່ນາຍ ໄປທີ່ພີດ ທີ່ເສຍບານກັບຄູ່ຕໍ່ສູ້. ບານອອກໄປທີ່ປີກຊ້າຍ ເປີດເຂົ້າມາລູກນີ້ ໂອ້ ຖືວ່າອອກຫຼັງໄປເນາະ ເປັນບານຕັ້ງເຕະຂຶ້ນຂອງ WAG. ເຈົ້າເນາະ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ສະບາຍດີທ່ານຜູ້ຊົມທຸກທ່ານ. ຕອນນີ້ແມ່ນ WAG ລຸ້ນອາຍຸ 9 ປີ ຂຶ້ນນຳໄປຢູ່ທີ່ 2 ປະຕູຕໍ່ 0 ເນາະ ໂດຍໝາຍເລກ 11 ທັງສອງລູກເນາະ ກໍຄືຟີນັ້ນເອງ. ບານລັກກີຈັບໄດ້ລູກນີ້ ທັນບໍ່? ຍັງບໍ່ທັນເນາະ ໃຫ້ໄປທີ່ຟີ ໂອ້ ຜິດໄປສະກັດລູກນີ້ ຖືວ່າເປັນບານຟາວເນາະ. ເອົາ ເຮັດຟາວແລ້ວຍົກມືຂໍໂທດໝູ່ເນາະ. ຖືວ່າເປັນນ້ຳໃຈອີກຢ່າງໜຶ່ງເນາະ ທີ່ວ່າຖ້າວ່າເຮົາເຮັດໝູ່ບາດເຈັບ ເຮົາກໍຕ້ອງຍົກມືຂໍໂທດໝູ່ນັ້ນເອງ. ບານໄປທີ່ປີກຊ້າຍ. ບານຍັງເປັນຄູ່ຕໍ່ສູ້ຍັງຄອງຢູ່ເນາະ. ບານຢູ່ທີ່ທັນວາ ໃຫ້ມາທີ່ພີດ ຍັງບໍ່ຮອດເນາະ. ບານຄູ່ຕໍ່ສູ້ຍາດໄດ້. ໂອ້ ຖືວ່າເກມເຂົ້າມາໄດ້ກວ່າ 10 ນາທີນີ້ ແມ່ນທີມຄູ່ຕໍ່ສູ້ນີ້ຖືວ່າຄອງບານໄດ້ດີເນາະ ເຊິ່ງປະໝາດບໍ່ໄດ້ເນາະ. ເບິ່ງທຳອິດຄືວ່າຍິງໄດ້ງ່າຍ ແຕ່ວ່າຕອນນີ້ແມ່ນເຂົາເຈົ້າຍັງຄອງ. ໂອ້ ລັກກີ້ເອົາບານລອດດາກຕົງນີ້ ຕົບແລ່ນຕົງນີ້ ຖືວ່າຍັງບໍ່ທັນເນາະ ບານເຂົ້າທີມຄູ່ຕໍ່ສູ້. ບານຢູ່ທີ່ຄູ່ຕໍ່ສູ້. ຖືວ່າໂຄ້ດບອກບໍ່ໃຫ້ໄລ່ບີບເນາະ ປ່ອຍເຂົາເຈົ້າເຄາະບານໂລດ. ໃນເມື່ອເຮົາໄດ້ບານ ເຮົາຕ້ອງສວນກັບເທົ່ານັ້ນ. ແຕ່ວ່າອັນນີ້ຄືເຕັກນິກຂອງໂຄ້ດເນາະ. ບານມາທີ່ນາຍ ນາຍໄດ້ບານກະຊາກໄປ ລູກນີ້ໄຫຼໄປທີ່ຟີ. ກຳມະການຍົກທຸງລ້ຳໜ້າໄປແລ້ວເນາະ. ເຈົ້າເນາະ ສຳລັບ U9 ແມ່ນເຂົ້າຮອບໄປເປັນທີ່ຮຽບຮ້ອຍແລ້ວເນາະ. ນັດນີ້ເປັນນັດທີ 9 ຕ່າງແຕ່ວ່າຈະເອົາເປັນທີ 1 ຫຼືວ່າທີ 1 ຮອດທີ 4 ເນາະ ຈະເອົາເປັນທີເທົ່າໃດເທົ່ານັ້ນ. ສະນັ້ນໃນອີກແມັດຕອນແລງເນາະ ຖ້າວ່າຊະນະກໍອາດຈະເປັນທີ 1 ເນາະ. ເຮົາຈະມາເບິ່ງແຕ້ມອີກເທື່ອໜຶ່ງ. ບານໄປທີ່ກ້ວຍ. ໂອ້ ເປັນບານອອກຂ້າງໄປເນາະ ຖືວ່າເປັນບານໂຍນຂອງ ຂອງຊານຊີ ຊານຊີເນາະ ຢູໄນເຕັດນັ້ນເອງ. ແອັດພາກນີ້ກໍລືມຕະຫຼອດເນາະ ເພາະວ່າເຖົ້າແລ້ວ. ບານໄປທີ່ຄູ່ຕໍ່ສູ້. ອາກາດຕອນນີ້ສຳລັບຜູ້ໃຫຍ່ເຮົາຍັງໜາວແຫຼະເນາະ, ນ້ອງໆທີ່ຢູ່ໃນສະໜາມເອງກໍຄົງຈະໜາວກວ່າ ເພາະວ່າທັງມີຝົນຝອຍເລັກນ້ອຍ. ເຈົ້າ ແມ່ນແລ້ວເນາະ. ບານມາທີ່ຟີ ໝາຍເລກ 11 ສົ່ງໄປນີ້ຍັງບໍ່ຮອດທັນວາເນາະ. ບານຖືກຄູ່ຕໍ່ສູ້ເຕະອອກດ້ານຂ້າງໄປເນາະ. ເປັນບານໂຍນຂອງ WAG. ອໍ ກຳມະການວ່າເປັນບານຟາວຈາກການໂຍນເນາະ, ຖືວ່າໂຍນບໍ່ຖືກນັ້ນເອງ. ຖືວ່າລຸ້ນ U9 ນີ້ສ່ວນຫຼາຍຈະເຫັນເປັນການບານຟາວຈາກດ້ານຂ້າງ ເພາະວ່າໂຍນບານບໍ່ເປັນຫຼາຍຄົນເນາະ ຫຼືວ່າຫຼາຍທີມນັ້ນເອງ. ບານຄູ່ຕໍ່ສູ້ຍັງຄອງບານຢູ່. ສະບາຍດີທ່ານຜູ້ຊົມອີກທີໜຶ່ງເນາະ, 464 ກວ່າຄົນເນາະ ທີ່ເຂົ້າມາຊົມມາເຊຍ. ຂໍກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ຫຼານນ້ອຍ U9 ປີທີ່ແຂ່ງນັດແລກ. ບານມາຢູ່ທີ່ລັກກີ້, ທັນວາຍັງຍັດບານບໍ່ໄດ້. ຖືວ່າຕອນນີ້ແມ່ນ WAG ຂຶ້ນນຳຊານຊີບໍ່? ຊານຊີຢູໄນເຕັດ ຊານຊີຢູໄນເຕັດເນາະເຈົ້າ, ໄປຢູ່ທີ່ 2 ປະຕູຕໍ່ 0 ເອງ ໂດຍໝາຍເລກ 11 ເນາະ. ລູກຟຣີ ນາຍແທງໃຫ້ໄປທີ່ທັນວາ ແຕ່ວ່າຄູ່ຕໍ່ສູ້ຍັງດັກໄດ້ເນາະ. ໂອ້ ຜິດ ດັກລູກນີ້ສວຍເນາະ. ຜິດໃຫ້ມາທີ່ລັກກີ້ ຈັບບານລູກນີ້ໃຫ້ໄປທີ່ຜິດ. ໂອ້ ບໍ່ທັນເນາະ, ຖືວ່າສົ່ງພາດ. ບານເຂົ້າຕີນຟຣີ, ຟຣີໃຫ້ໄປທີ່ລັກກີ້. ໂອ້ ລັກກີ້ນີ້ຈັບບານ ຮຽກວ່າພາດຕະຫຼອດເນາະ. ຖືວ່າລັກກີ້ ສຳລັບລັກກີ້ນີ້ແມ່ນເປັນນ້ອງນ້ອຍກວ່າໝູ່ເນາະ ເພາະວ່າອາຍຸພຽງແຕ່ 7 ປີເທົ່ານັ້ນ. ກັບຕັນທີມຂອງ WAG ເນາະ ກໍຄືລັກກີ້. ບານອອກຂ້າງໄປເປັນບານໂຍນຂອງສານຊີເນາະ. ໂອ້ ນາຍ ນາຍ ນາຍຕັດບານໄດ້ລູກນີ້ ຕົບຍາວເລີຍເນາະ ຕົບໄປລູກນີ້ທັນບໍ່? ຜ່ານມາໃຫ້ທິລະກີ ແຕ່ຍັງບໍ່ຮອດເນາະ. ຟີ ຟີຍັງໄດ້ບານຢູ່ ໃຫ້ໄປທີ່ພີດ ໃຫ້ໄປທີ່ນາຍ. ໂອ້ ຖືວ່າຢືນຢູ່ໃນຕຳແໜ່ງລ້ຳໜ້າແລ້ວເນາະ ກຳມະການຍົກລ້ຳໜ້າໄປເປັນທີ່ຮຽບຮ້ອຍ. ກຳມະການເປົ່າຈົບເຄິ່ງເວລາທຳອິດ WSG U9 ນຳໄປຢູ່ທີ່ 2 ປະຕູຕໍ່ 0 ນັ້ນເອງເຈົ້າ. ເຈົ້າເນາະ ສຳລັບເກມໃນມື້ນີ້ແມ່ນ ຕອນເຊົ້ານີ້ແມ່ນ U9 ເນາະ ສ່ວນ U11 ນັ້ນແມ່ນເປັນຕອນສວຍເນາະ ກໍຄື 11 ໂມງເຊົ້າບ້ານເຮົາເນາະ. ຕອນສວຍບໍ? ເປັນແມັດແລກຂອງມື້ວັນທີ 5 ເນາະ ສຳລັບ U11 ນັ້ນເອງ. ສ່ວນເປັນຕອນແລງເນາະ ຂອງ U9 ແລະ U11 ແມ່ນເຕະພ້ອມກັນເນາະ ເຊິ່ງຈະເປັນໂມງລາວກໍຄື 2 ໂມງເຊົ້ານັ້ນເອງເນາະ ຖືວ່າແຂ່ງພ້ອມກັນເນາະ. ຖືວ່າທາງທີມງານເຮົາຈະໄດ້ປະສານງານກັນວ່າຈະໄລຟ໌ໃຫ້ທັງສອງລຸ້ນເນາະ ແຕ່ວ່າເປັນໃຫ້ທຸກທ່ານເລືອກເບິ່ງເນາະ ຫຼືວ່າໃຫ້ກຳລັງໃຈນ້ອງໆທັງສອງລຸ້ນນັ້ນເອງ. ເຕະຢູ່ທຽນຈິນ ປັກກິ່ງ ປະເທດຈີນເຈົ້າ. ເຈົ້າເນາະ ສຳລັບເບີ 8 ນັ້ນແມ່ນຫົວໃຈຫຼັກເນາະ. ກໍຄືພີດນັ້ນເອງເນາະ ແມ່ນຕົວະ ເອັມບາເປ້ເນາະ. ສຳລັບຜູ້ທີ່ຖາມມາວ່າເອັມບາເປ້ໄດ້ລົງບໍ່? ເອັມບາເປ້ກຳລັງຟັງໂຄ້ດອະທິບາຍຢູ່ເນາະ. ມາລຸ້ນກັນວ່າເອັມບາເປ້ຈະໄດ້ລົງຫຼິ້ນບໍ່? ເພາະວ່າເອັມບາເປ້ນີ້ເປັນນັກເຕະທີ່ວ່າມີຄວາມໄວເນາະ, ຄວາມແຂງແຮງແຂງແກ່ນເນາະ, ເຖິງໂຕຈະນ້ອຍແຕ່ວ່າໃຈໃຫຍ່ເນາະ. ເຊັ່ນດຽວກັນເນາະກັບເຈົ້າແບັງ, ໂຕນ້ອຍແຕ່ວ່າສຽງໃຫຍ່ເນາະ, ອັນນັ້ນນະ ຮ້ອງຢ່າງດຽວ. ແມ່ນໆ ເບີ 8 ຜິດ. ສຳລັບເສືອນ້ອຍນະ ມັນເຕະ ສຳລັບເສືອນ້ອຍແມ່ນເຕະ U11 ເນາະເຈົ້າ, ບໍ່ແມ່ນ U9. ສຳລັບ FC ເອັມບາເປ້ເນາະ ເຮົາຈະຊູມເຂົ້າໄປໃຫ້ເບິ່ງ, ເພິ່ນກຳລັງວອມຢູ່ເນາະ, ຢຽດຢູ່ທີ່ ຢຽດຄົນດຽວເນາະ. ຕຽມເຂົ້າເຄິ່ງຫຼັງເນາະ. ຢຽດກໍຍັງແກະຂີ້ດັງຢູ່ເນາະ. ອັນນີ້ຖືວ່າບັນຍາກາດເປັນຕາຫົວເນາະ. ເອັມບາເປ້ນີ້ຢ່າວ່າເສື້ອໃຫຍ່ກວ່າໂຕເນາະ. ຕອນນີ້ແມ່ນໂຄ້ດໄດ້ປ່ຽນໂຕຜູ້ຫຼິ້ນ ເຊິ່ງຈະເອົາໝາຍເລກ 15 ອອກເນາະ, ກັບຕັນທີມລັກກີ້ອອກ ແລະ ເອົາເອັມບາເປ້ເຂົ້າມາຫຼິ້ນແທນເນາະ. ມາເບິ່ງກັນວ່າເນາະ ເອັມບາເປ້ຈະສາຍແວວໄດ້ດີບໍ່? ເພິ່ນຈະຕົບແລ່ນຢ່າງດຽວບໍ່ ຫຼືຈັ່ງໃດ? ບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ, ກຳມະການເປົ່າເວລາເຄິ່ງທີສອງ ເຊິ່ງ WG ລຸ້ນອາຍຸບໍ່ເກີນ 9 ປີ ພົບກັບສານຊີຢູໄນເຕັດເນາະ, ທີມຈາກ ສປ ຈີນ ນັ້ນເອງ. ເຊິ່ງ WG ຂຶ້ນນຳໄປແລ້ວຢູ່ທີ່ 2 ປະຕູຕໍ່ 0 ໂດຍໝາຍເລກ 11 ທັງສອງລູກເນາະ ກໍຄືຟີ. ບານຢູ່ທີ່ຟີ ຍັງໄດ້ຢູ່ ຖືກຄູ່ຕໍ່ສູ້. ໂອ້ ຖືວ່າທັນວາສະໄລອອກດ້ານຫຼັງ ດ້ານຂ້າງໄປເນາະ. ເຈົ້າເນາະ ຂອບໃຈສຳລັບທຸກຄອມເມັນ ຂອບໃຈສຳລັບກອງເຊຍທຸກທ່ານເນາະ ທີ່ຄອມເມັນຕ່າງໆ ໃຫ້ກຳລັງໃຈນ້ອງໆ. ຖືວ່າຜູ້ໃດທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ນ້ອງໆ WG ນັ້ນເອງ. ບານຢູ່ທີ່ຄູ່ຕໍ່ສູ້ ສົ່ງອອກມາທີ່ປີກຊ້າຍ ບານມາທີ່ພີດ ໄຫຼໄປທີ່ເອັມບັບເປ້ ໄດ້ບໍ່? ຄືນມາທີ່ນາຍເນາະ. ມາທີ່ອາຊີ ຍາວຂຶ້ນໄປທີ່ທັນວາ ລູກນີ້ຍັງທັນບໍ່? ຈິ້ມໄປໃຫ້ທີ່ຟີ. ໂອ້ ຖືວ່າຖືກເກາະຂາລົ້ມເນາະ ເປັນບານຟາວ. ເບິ່ງກັນວ່າເບີ 9 ທັນວາເນາະ ຈະຍິງຟຣີຄິກລູກນີ້ເຂົ້າບໍ່? ທັນວາ ສູ້ໆ. ທັນວາຍິງໄປລູກນີ້ ໂອ້ ເຂົ້າມືຜູ້ຮັກສາປະຕູ ຖືກຊ້ຳໄປລູກນີ້ ແຕ່ວ່າກຳມະການວ່າໃຫ້ຫຼິ້ນຕໍ່ເນາະ ຖືວ່າ ເຂົ້າບໍ່ເມື່ອກີ້ນີ້? ຄືວ່າຢູ່ໃນເສັ້ນໄດ໋ ແມ່ນບໍ່? ໂອ້ ກຳມະການວ່າເປັນບານເຂົ້າປະຕູໄປແລ້ວເນາະ ຖືວ່າຂ້າພະເຈົ້າເບິ່ງບໍ່ທັນເນາະວ່າໃຜຍິງເນາະ ວ່າຜູ້ໃດເປັນຄົນຊ້ຳນັ້ນເອງ. ເຊິ່ງຕອນນີ້ແມ່ນ WG ຂຶ້ນນຳສານຊີຢູໄນເຕັດໄປຢູ່ທີ່ 3 ປະຕູຕໍ່ 0. ເອັມບັບເປ້ ບານຢູ່ທີ່ມັງກອນ ເອັມບັບເປ້ເນາະ ໃຫ້ມາທີ່ຟີ ມັງກອນ ມັງກອນ ໄປທີ່ ໂອ້ ຖືກສະກັດເນາະ ແລ່ນລົ້ມເອງເນາະຕອນນີ້ ຖືກສະກັດ ໄວເກີນໄປເດ້ ແລ່ນລົ້ມເອງເນາະ. ຖືວ່າເຄື່ອງຈັກຂັດຂ້ອງໜ້ອຍໜຶ່ງ ອາດຈະນ້ຳມັນເຄື່ອງຟືດໆບໍ່? ເຈົ້າເນາະ ຂ້າພະເຈົ້າພາກຫຼິ້ນເນາະ. ອັນນີ້ມັນບານມາທີ່ຄູ່ຕໍ່ສູ້ ເຄຍລູກນີ້ ບານຢູ່ທີ່ພີດ ຟີຍິງໄປລູກນີ້ ໂອ້ ຖືວ່າເປັນປະຕູທີສີ່ແລ້ວ ຖືວ່າຟີຍິງໃຫ້ WG ເຮົາໄປຢູ່ທີ່ສາມປະຕູແລ້ວເນາະ. ສ່ວນອີກປະຕູໜຶ່ງ ຂ້າພະເຈົ້າບໍ່ແນ່ໃຈວ່າໃຜເປັນຄົນໄປຊ້ຳເນາະ. ສີ່ແລ້ວເນາະ 4-0. ໂອ້ ຖືວ່າໃນເກມນີ້ແມ່ນບໍ່ກົດດັນປານໃດເນາະເຈົ້າ ເພາະວ່າເຮົານຳຂຶ້ນໄປແລ້ວຢູ່ທີ່ 4 ປະຕູຕໍ່ 0 ນັ້ນເອງ. ແຕ່ວ່າສະພາບບັນຍາກາດຕອນນີ້ແມ່ນມີຝົນຕົກເນາະ. ບານໄປຢູ່ທີ່ເອັມບັບເປ້ ທັນບໍ່? ຖືກຄູ່ຕໍ່ສູ້ສະກັດອອກດ້ານຂ້າງ ເປັນບານໂຍນຂອງ WAG. ເຮົາຂອບໃຈສຳລັບກຳລັງໃຈຂອງພີ່ນ້ອງທຸກຄົນເນາະ ທີ່ສົ່ງມາໃຫ້ນ້ອງໆ. ເປີດບໍ່? ໄດ້ຍິນບໍ່? ຈະບໍ່ໄດ້ເປີດສຽງຂຶ້ນຕິ? ບີບສຽງຂຶ້ນ ລອງເວົ້າເບິ່ງ. ບານຍິງໄປລູກນີ້ ໂອ້ ຖືວ່າອອກຫຼັງໄປເນາະ. ກຳມະການວ່າເອົາບານໜ່ວຍໃໝ່ມາເນາະ. ກໍໄດ້ ອີ່ຫຼີກໍໄດ້. ບານຢູ່ທີ່ຊານຊີຢູໄນເຕັດ ຍິງລູກນີ້ຍັງຕິດບລັອກ. ໂອ້ ຍິງໄປອີກບານໜຶ່ງ. ໂອ້ ຖືວ່າບານອອກຫຼັງໄປເນາະ. ເຈົ້າເນາະ ສຳລັບລັກກີ້ນັ້ນເອງ ກໍເປັນອີກມຸມໜຶ່ງທີ່ໜ້າຮັກເນາະ ສຳລັບເດັກນ້ອຍເນາະ ຖືວ່າຂ້າພະເຈົ້າອາດຈະອະທິບາຍເນາະ ກໍຄືບານນີ້ແມ່ນສະເໝີໄປຢູ່ທີ່ 2 ປະຕູຕໍ່ 2 ນະ 0 ນະເນາະ 0 ປະຕູຕໍ່ 0 0 ປະຕູຕໍ່ 0 ນັ້ນ ເດັກນ້ອຍເຮົາໄຫ້ຫຼາຍຄົນເນາະ ເພາະວ່າເຫຼືອໃຈກຳມະການນັ້ນເອງເນາະ ທີ່ວ່າກຳມະການຕັດສິນບໍ່ຍຸຕິທຳປານໃດເນາະ. ເພາະນ້ອງໆເຮົາກໍມີອາການບາດເຈັບຢູ່ຫຼາຍຄົນເລີຍເນາະ ເມື່ອວານນີ້. ເຈົ້າເນາະ ສຳລັບນ້ອງໆກໍມີອາການບາດເຈັບໃນການແຂ່ງຂັນເນາະ ເປັນກ້ວຍນັ້ນເອງເນາະ ຫຼືວ່າຈະເປັນມັງກອນເນາະ ຖືກເຕະມື້ວານນີ້ຍ່າງເມືອໄປຫໍພັກເນາະ ຍ່າງຂະເຍັກໆຢູ່ ໄດ້ອຸ້ມ ໄດ້ອຸ້ມເມືອເນາະ. ບານໄປທີ່ຄູ່ຕໍ່ສູ້ ກຳມະການຍົກເປັນບານລ້ຳໜ້າເນາະ ຖືວ່າບານໄດ້ລູກຕັ້ງເຕະ. ໂອ້ ກ້ວຍເຕະລູກນີ້ຍັງບໍ່ຫວິດ ຄູ່ຕໍ່ສູ້ເກັບບານໄດ້ ຄືນໄປທີ່ກອງຫຼັງ ໄປທີ່ກັບຕັນທີມໝາຍເລກ 18. ໂອ້ ເອັມບາເປ້ເຂົ້າໄປແລ້ວເນາະ ເອັມບາເປ້ຫຼຸດໄປ ຫຼຸດຍິງໄປ ຖືວ່າຍັງຖືກຮັບອອກມາສະກັດໄດ້ເນາະ ເປັນບານອອກ ກຳມະການວ່າເປັນບານອອກຂ້າງເນາະ ເປັນບານໂຍນນັ້ນເອງ. ໂອ້ ກຳມະການວ່າເປັນບານເຕະມຸມເນາະ ບານໄຫຼມາທີ່ ໂອ້ ຜິດປ່ອຍລູກນີ້ ແຕ່ບໍ່ທັນເຖິງໝູ່ເນາະ ເປັນບານໂຍນຂອງ WAG. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ ຖ້າວ່າຂ້າພະເຈົ້າພາກຜິດປະການໃດ ກໍຂໍໂທດຂໍອະໄພໄວ້ກ່ອນເດີເຈົ້າ. ຖືວ່າໄລຟ໌ສົດບໍ່ທ່ວງບໍ່ທັນເນາະ ບານໄປຢູ່ທີ່ມັງກອນ ລູກນີ້ລົ້ມ ກຳມະການວ່າຫຼິ້ນຕໍ່ເນາະ. ເອັມບາເປ້ຂ້ອຍມື້ນີ້ຢາກວ່າລົ້ມຫຼາຍເນາະ ບໍ່ຮູ້ວ່າເປັນຫຍັງເນາະ. ເມື່ອຄືນນີ້ອາດຈະນອນໜ້ອຍບໍ່? ໂອ້ ເອັມບາເປ້ຕັດບານໄດ້ລູກນີ້ ໃຫ້ມາທີ່ຟຣີ ຊິງໜຶ່ງສອງກັນຢ່າງສວຍງາມ ຕົບໄປລູກນີ້ ໂອ້ ຍັງບໍ່ທັນຄູ່ຕໍ່ສູ້ເນາະ ຖືກສະກັດອອກດ້ານຂ້າງ ເປັນບານໂຍນຂອງ WAG. ເຈົ້າ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 482 ຄົນເນາະ ເຂົ້າມາຊົມມາເຊຍ ຂໍກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ຫຼານນ້ອຍ U9 ນັ້ນເອງເນາະ ເຊິ່ງແຂ່ງໃນແມັດທີ 5 ນັ້ນເອງເນາະ ເຊິ່ງຕອນນີ້ຂຶ້ນນຳໄປແລ້ວຢູ່ທີ່ 4 ປະຕູຕໍ່ 0. ບານຜິດຍັງເກັບບານໄດ້ ຜິດຄືນໄປໃຫ້ທີ່ແປັບຊີ. ນາຍົກຂ້າມມາໃຫ້ທີ່ອາຊີ ອາຊີໃຫ້ມາທີ່ທັນວາ ທັນວາຕົບໄປລູກນີ້ ຊິງໜຶ່ງສອງກັບຟຣີຢ່າງສວຍງາມ ຕົບໄປໄດ້ບໍ່? ຍັງໄດ້ຢູ່ລູກນີ້ ຜ່ານໃຫ້ໄປທີ່ມັງກອນ ໂອ້ ຍັງບໍ່ທັນເຖິງເນາະ ບານຖືກເຄຍອອກມາ ແຕ່ວ່າອາຊີຍັງເກັບບານໄດ້. ບານຢູ່ທີ່ຄູ່ຕໍ່ສູ້. ຊິງໜຶ່ງສອງກັບມັງກອນລູກນີ້ ໂອ້ຍ ມາຈະລັອກລູກນີ້ ແຕ່ບໍ່ຫວິດນັກຮັບເນາະ ຖືກສຽບກ່ອນ. ນາຍິງໄປລູກນີ້ ໂອ້ ຖືວ່າເປັນປະຕູໄປເນາະ ໂດຍນາຍນັ້ນເອງເນາະ. ຖືວ່າຕອນນີ້ແມ່ນ WAG ຂຶ້ນນຳໄປແລ້ວຢູ່ທີ່ 5 ປະຕູຕໍ່ 0 ເນາະ. ສຳລັບທີມສານຊີ ຢູໄນເຕັດ ຢູໄນເຕັດເນາະ ມີການປ່ຽນຕົວຜູ້ຫຼິ້ນ. ຖືວ່າເກມຕອນນີ້ແມ່ນນຳໄປ ຖືວ່າຂາດໄປແລ້ວເນາະ, ຕ່າງແຕ່ວ່ານ້ອງໆຈະຍິງອີກບໍ່ ຫຼືວ່າຈະເຄາະບານກັນຫຼິ້ນເນາະ. ຖືວ່າໃນເກມນີ້ແມ່ນເປັນເກມທີ່ວ່າບໍ່ກົດດັນເນາະເຈົ້າ, ເພາະວ່າທີມກົງກັນຂ້າມຍັງບໍ່ສາມາດຍິງເຮົາໄດ້ເທື່ອ. ບານຖືກເຄຍຂຶ້ນມາ ໄປທີ່ຟຣີແຮມ ທີ່ທັນວາຖືກສະກັດອອກດ້ານຂ້າງ. ໂອ້ ສຳລັບເບີ 60 ນີ້ແມ່ນເປັນຜູ້ຍິງເນາະ ທີ່ວ່າມາເຕະໃນລາຍການນີ້. ໂອ້ ຕອນນີ້ WG ມີການປ່ຽນຕົວຜູ້ຫຼິ້ນເຊັ່ນດຽວກັນເນາະ, ກໍຄືເອົາທັນວາເຂົ້າມາຫຼິ້ນແທນ ແລະ ເອົາທັນວາອອກໄປເນາະ, ຄືທັນວານ້ອຍ ແລະ ທັນວາໃຫຍ່ນັ້ນເອງເນາະ ຊື່ເພິ່ນ. ບານໄປຢູ່ທີ່ພີດ. ເຈົ້າເນາະ ສຳລັບເວລາແຂ່ງແມ່ນ ຕອນນີ້ແມ່ນ U9 ກຳລັງແຂ່ງຢູ່ເນາະ, ເປັນແມັດຕອນເຊົ້ານັ້ນເອງ. ສ່ວນຕອນສວຍເນາະ ກໍຄື 11 ໂມງ 20 ບ້ານເຮົາເນາະ ແມ່ນ U11 ເຮົາຈະແຂ່ງຂັນເນາະ. ແລ້ວສ່ວນຕອນແລງນັ້ນແມ່ນ ໂອ້ ຖືວ່າຍິງໄປລູກນີ້ ອອກຫຼັງໄປເນາະ ເປັນບານຕັ້ງເຕະຂອງ WG. ສ່ວນຕອນແລງນັ້ນແມ່ນເປັນ 2 ໂມງນັ້ນເອງເນາະ, ຖືວ່າແຂ່ງພ້ອມກັນສຳລັບ U9 ແລະ U11 ເນາະ, ເຊິ່ງເຮົາຈະປະສານງານກັນເບິ່ງເນາະ ວ່າຈະໄລ່ໄດ້ບໍ່ເນາະ. ຖ້າວ່າໄລ່ໄດ້ ເຮົາຈະໄລ່ທັງສອງລຸ້ນເນາະ, ແຕ່ວ່າໃຫ້ທາງທ່ານຜູ້ຊົມທຸກທ່ານເລືອກຊົມເລືອກເຊຍເນາະ ໃຫ້ເຫັນທັງສອງລຸ້ນນັ້ນເອງ. ບານມາທີ່ເອັມປາເປ້ ເອັມປາເປ້ມື້ນີ້ຍັງບໍ່ໄດ້ສາຍແວວພໍປານໃດເນາະ, ແຕ່ວ່າຕອນນີ້ມັນຍ້າຍມາຢູ່ທີ່ກ້ອງແລ້ວເນາະ, ຍ້າຍມາໃກ້ກ້ອງ ເບິ່ງວ່າເອັມປາເປ້ຈະສາຍແວວບໍ່. ບານຢູ່ທີ່ພີດ ໃຫ້ມາທີ່ເອັມປາເປ້ ຕິດຈັກແລ້ວ ໄປແລ້ວເນາະ. ໂອ້ ຖືວ່າດຶງກັບອີກ ຄືນມາທີ່ໝູ່ເນາະ ໃຫ້ທີ່ພີດ ພີດເປີດໄປລູກນີ້ ໂອ້ ຖືວ່ານາຍຍັງເກັບບານບໍ່ໄດ້ ແຕ່ວ່າຍັງນຳບານໄປຫຼິ້ນໄດ້ຢູ່. ນາຍເປີດມານີ້ຕິດບລັອກ ເປີດມາອີກ ຖືກເຄຍ ຖືກເຄຍອອກມາເນາະ. ເຈົ້າເນາະ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ, ສຳລັບຄອມເມັນຕ່າງໆເນາະ ຂອບໃຈເນາະ, ບາງເທື່ອຂ້າພະເຈົ້າພາກບໍ່ທັນກໍຂໍໂທດຂໍອະໄພເຈົ້າ. ບານຢູ່ທີ່ມັງກອນ ໂອ້ ຖືວ່າຖືກເຕະອັດ ບານອອກຫຼັງໄປເນາະ. ຂອບໃຈສຳລັບຄອມເມັນອີກເທື່ອໜຶ່ງເນາະ. ບານຍັງຢູ່ທີ່ນາຍ ສິງທອງກາເຟລູກນີ້ ໂອ້ ຖືວ່າຍາວເກີນໄປ ເຂົ້າມືຜູ້ຮັກສາປະຕູເນາະ. ຜູ້ຮັກສາປະຕູຫຼິ້ນສັ້ນ ເປັນຜູ້ຍິງເນາະ ໝາຍເລກ 60 ນັ້ນເອງ. ຍ້ອນຄືນມາໃຫ້ ບານຢູ່ທີ່ນາຍລູກນີ້ 2-2 ເນາະ. ບານນາຍຕົບໄປລູກນີ້ທັນບໍ່? ກຳມະການວ່າ ໂອ້ ຖືວ່ານັກຮັບອອກມາສະກັດອອກດ້ານຫຼັງໄປເນາະ ຖືວ່າບານເປັນບານເຕະມຸມຂອງ WG ອີກເທື່ອໜຶ່ງ. ໂອ້ ຟຣີຍິງມາລູກນີ້ ເປັນປະຕູໄປອີກແລ້ວເນາະ. ຖືວ່າຕອນນີ້ແມ່ນ WG ຂຶ້ນນຳໄປແລ້ວຢູ່ທີ່ 6 ປະຕູຕໍ່ 0 ເນາະ. WIG ນະຄ່ະ WIG ນະຄ່ະ WIG ນະຄ່ະ. ໂອ້ ຖືວ່າກອງເຊຍນີ້ກໍຂະຫຍັນເວົ້າເນາະ WIG ນະຄ່ະ ຕ່າງແຕ່ວ່າສຽງບໍ່ຢາກດັງປານໃດເອົາເຈົ້າ. ເຊຍມາຕັ້ງແຕ່ມື້ທຳອິດເນາະ ເພາະວ່ານ້ອງໆເພິ່ນຂໍໃຫ້ກຳລັງໃຈຂ້າງໆ. ບໍ່ໄດ້ຍິນເລີຍ ແຕ່ເວົ້ານະ ບໍ່ໄດ້ຍິນ. ໂອ້ ເນາະ ມີການປ່ຽນໂຕຜູ້ຫຼິ້ນອີກເທື່ອໜຶ່ງເນາະ ໂດຍເອົາຟຣີອອກ ແລ້ວກໍເອົາລັກກີ້ລົງມາຫຼິ້ນແທນອີກເທື່ອໜຶ່ງເນາະ. ໂອ້ ເອົາລັກກີ້ກັບແບັງລົງມາຫຼິ້ນເນາະ ຖືວ່າສີ່ສ່ຽວໄດ້ລົງມາຫຼິ້ນນຳກັນເນາະ. ແມ່ນ ສີ່ສ່ຽວນາຄານ້ອຍ ຂີ້ໜູເຮົາແມ່ນຈະມີ ໂອ້ ເຈົ້າແບັງໄປຕຳເອົາທາງຫຼັງຕອນນີ້ ຖືວ່າກຳມະການໃຫ້ເປັນບານ. ໂອ້ ຍົກມືຂໍໂທດໝູ່ອີກເນາະ ຖືວ່າໜ້າຮັກເນາະ. ເຈົ້າ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ຕອນນີ້ແມ່ນ U11 ແຂ່ງຂັນເດີ U9 ແຂ່ງຂັນເດີເຈົ້າ ບໍ່ແມ່ນ U11 ເນາະ. U9 ລຸ້ນຈິ๋ວ ລຸ້ນສືບທອດນັ້ນເອງເນາະ. ບານຢູ່ທີ່ ໂອ້ ຊຸນລະມຸນກັນຢູ່ ເອົາ ລັກກີ້ໄລ່ລູກນີ້ຍັງບໍ່ຮອດເນາະ ລັກກີ້ຊີ້ໃສ່ວ່າມັງກອນວ່າຊັ້ນ ແຕ່ວ່າມັງກອນຍັງຢູ່ລຸ່ມພີ້. ບານຢູ່ທີ່ພີດ ໃຫ້ໄປທີ່ນາຍລູກນີ້ ຈະສາມາດຍິງຂຶ້ນອີກໄດ້ບໍ່? ບໍ່ຫວິດຄູ່ຕໍ່ສູ້ເນາະ. ບານຢູ່ທີ່ໝາຍເລກ 67 ພີດຍັງເກັບບານໄດ້ ສົ່ງລູກນີ້ຍັງບໍ່ຮອດໝູ່ເນາະ. ລັກກີ້ສົ່ງມາໃຫ້ທີ່ພີດ ຕັ້ງຄືນໄປທີ່ແບັງ ແບັງສາດຍາວຂຶ້ນມາທີ່ມັງກອນ ແຕ່ຍັງບໍ່ທັນຮອດເນາະ. ເປັນບານອອກຂ້າງ ບານຍົນຂອງ WIG ແບັງຍາວຂຶ້ນໄປ ບານຢູ່ທີ່ທັນວາ ໃຫ້ໄປທີ່ນາຍລູກນີ້. ໂອ້ ກຳມະການເປົ່າຈົບເວລາໄປເປັນທີ່ຮຽບຮ້ອຍເນາະເຈົ້າ. ຖືວ່າ WIG ນາຄາລຸ້ນຈິ๋ວຂອງເຮົາເອົາຊະນະ ສານຊີ ຢູໄນເຕັດ ໄປຢູ່ທີ່ 6 ປະຕູຕໍ່ 0 ນັ້ນເອງເນາະ. ຖືວ່າເປັນແມັດທີ 5 ຂອງ U9 ເນາະ. ສຳລັບທີມຕໍ່ໄປທີ່ຈະລົງແຂ່ງຂັນເນາະ ນີ້ແມ່ນທີມຕໍ່ໄປທີ່ຈະລົງແຂ່ງຂັນເນາະ. ສຳລັບສານຊີ ຢູໄນເຕັດນີ້ ໄດ້ຍິນມາວ່າປະຫວັດເພິ່ນກໍບໍ່ທຳມະດາໃດນະ ແຕ່ວ່າ WIG ນາຄາລຸ້ນ U9 ຂອງພວກເຮົາສາມາດ ຄວບຄຸມເກມໄວ້ໄດ້ດີ. ເພິ່ນນ້ອຍແຕ່ໃຈໃຫຍ່ອີ່ຫຼີເນາະ. ສຳລັບ U9 ນີ້ເນາະ ຄວາມດື້ນີ້ບໍ່ໃຫ້ເວົ້າເນາະ ເພາະວ່າດື້ທີ່ສຸດ ແຕ່ວ່າດື້ໃນແບບໜ້າຮັກເນາະ ຂອງນ້ອງໆ. ຕອນນີ້ແມ່ນນ້ອງໆກຳລັງຈະມາຂອບໃຈແຟນບານທຸກທ່ານເນາະ. ໜຶ່ງ ສອງ ສາມ ຂອບໃຈກອງເຊຍ. ແມ່ເດີ ຢາກໄປປະເທດລາວເດີ ຄິດຮອດແມ່. ສຽງບໍ່ມີ. ສຽງບໍ່ມີ. ສຳລັບນັກຮັບນີ້ແມ່ນສາຍາຂອງເພິ່ນກໍຄືນັກຮັບສິ້ນດາດນັ້ນເອງເນາະ ເພາະວ່າຕຸ້ຍໂພດ ຖືກໝູ່ເວົ້າໃຫ້ໃນທີມເນາະວ່ານັກຮັບສິ້ນດາດ ຖືວ່າເປັນສາຍາຂອງນ້ອງໆເນາະ ທີ່ວ່າຫຍອກຫົວກັນເນາະ. ຈ້າເນາະ ອີກເທື່ອໜຶ່ງເນາະ ຂອບໃຈເນາະ ສຳລັບທ່ານເຈົ້າຄອງເນາະ ພ້ອມດ້ວຍທ່ານຮອງເຈົ້າຄອງ ພ້ອມດ້ວຍພາກລັດທຸກພາກສ່ວນເນາະ ທີ່ອຳນວຍຄວາມສະດວກໃຫ້ທາງດ້ານເອກະສານຕ່າງໆເນາະ ແລ້ວກໍຂອບໃຈທາງດ້ານເດີ່ນລ້ານຊ້າງເນາະ ທີ່ໃຫ້ຄວາມສະດວກໃຫ້ນ້ອງໆໄດ້ຝຶກແອບເນາະ ຂອບໃຈທາງດ້ານເສື້ອຜ້າມາຍເວເນາະ ເສື້ອຜ້າງາມໆທີ່ມອບໃຫ້ພວກເຮົາ ຫຼືວ່າສະໜັບສະໜູນພວກເຮົາໃຫ້ມາແຂ່ງຂັນໃນລາຍການນີ້ເນາະເຈົ້າ ແລ້ວກໍຂອບໃຈໂຮງຮຽນກຽດຕິສັກທີ່ອະນຸຍາດໃຫ້ນ້ອງໆໄດ້ຂາດໂຮງຮຽນມາແຂ່ງຂັນໃນລາຍການນີ້ເນາະ ແລ້ວກໍຂອບໃຈໂຮງຮຽນຕ່າງໆເນາະ ທຸກໂຮງຮຽນເນາະ ທີ່ອະນຸຍາດໃຫ້ນ້ອງໆໄດ້ຂາດໂຮງຮຽນມາແຂ່ງຂັນໃນລາຍການນີ້ເຊັ່ນດຽວກັນເນາະເຈົ້າ. ເຮົາຈະມາສຳພາດກັບຕັນທີມເນາະ ລັກກີ້ເນາະ. ລັກກີ້ຮູ້ສຶກຈັ່ງໃດ? ຮູ້ສຶກດີໃຈທີ່ໄດ້ເຂົ້າຮອບແປດທີມ. ເຂົ້າແລ້ວ ເຂົ້າແລ້ວ. ໄດ້ເຂົ້າຮອບແປດທີມລະ 3 ໂມງຊິມີເຕະອີກ. ຝາກຊົມຝາກເຊຍກັນຫຼາຍໆແດ່ເດີ. ເຮັດຕຳບັກຫຸ່ງຢູ່ສະໜາມບິນໃຫ້ແດ່. ເຈົ້າເນາະ ອັນນີ້ແມ່ນລັກກີ້ໄດ້ເວົ້າເນາະ ອັນນີ້ແບັງເນາະ. ໃຫ້ເບັນແດ່ ຄິດຮອດອີ່ແມ່. ມື້ວານນີ້ໄຫ້ຫາອີ່ແມ່. ມັງກອນ ມັງກອນເອົາ. ດີໃຈທີ່ໄດ້ເຂົ້າຮອບແປດທີມ. ພໍແລ້ວ ຄິດຮອດແມ່ຢູ່ຫວາ? ເອົາ ບໍ່ເວົ້າເລີຍ ເອົາ ປິດ ປິດ. ເອົາ ເວົ້າແມ່ ຊິຈັບໄປໃສ? ເອົາ ເວົ້າແມ່ ຄິດຮອດແມ່ຢູ່ຫວາ? ເວົ້າກັນແມ່ ເວົ້າກັນ. ຄິດຮອດແມ່ ຄິດຮອດພໍ່. ເຈົ້າເນາະ ສຳລັບນ້ອງໆກະໄດ້ເວົ້າມາເນາະວ່າຄິດຮອດພໍ່ແມ່ນັ້ນເອງເນາະ. ຕິດຕາມຊົມ 12 ໂມງເດີ ເກມສຳຄັນ U11 ແມ່ນບໍ່? 12 ໂມງຈັກນາທີ? ຮະ? ໂອ້ 11 ໂມງ 20 ບ້ານເຮົາເດີ. ຖ້າເຮົາໄດ້ເຂົ້ານີ້ກໍຊິມີທີໜຶ່ງ ທີສອງໃນສາຍຂອງຮອບແປດທີມ. ອັນນັ້ນເຮົາຊິໄດ້ໄປເຈີກັບທີສີ່. ອັນຕອນແລງມື້ນີ້ສຳຄັນຕອນສວຍນີ້ 11 ໂມງ 20 ເວລາບ້ານເຮົານີ້. ຝາກຊົມຝາກເຊຍຕໍ່. ໂອເຄ ເອົາ ຂອບໃຈ. ເຈົ້າເນາະ. ເຈົ້າເນາະ ສຳລັບຕອນເຊົ້າໃນມື້ນີ້ແມ່ນ U9 ເຮົາເຮັດໄດ້ດີເນາະ ຖືວ່າຊະນະໄປຢູ່ທີ່ 6 ປະຕູຕໍ່ 0 ນັ້ນເອງ ຖືວ່າຜ່ານເຂົ້າຮອບໄປເປັນທີ່ຮຽບຮ້ອຍເນາະ. ແຕ່ຢ່າລືມເນາະ ສຳລັບລຸ້ນ U11 ເຮົາຈະມີການແຂ່ງຂັນຢູ່ທີ່ 11 ໂມງ 20 ບ້ານເຮົາເນາະ. ເປັນແມັດຂອງມື້ນີ້ເນາະ ກໍຄື 11 ໂມງ 20 ຢູ່ບ້ານເຮົາເອງ. ສະນັ້ນຝາກຊົມຝາກເຊຍອີກເທື່ອໜຶ່ງເນາະ ແລະ ເຮົາຈະມີຕອນແລງອີກ ກໍຄື 2 ໂມງ 20 ບ້ານເຮົາເນາະ ເພາະວ່າໂມງຢູ່ນີ້ເປັນ 3 ໂມງ 20 ນັ້ນເອງ. ສະນັ້ນ 2 ໂມງ 20 ນັ້ນແມ່ນແຂ່ງກັນຢູ່ທີ່ສອງລຸ້ນເນາະ ກໍຄືລຸ້ນ ອາຍຸ 11 ປີ ແລະ ລຸ້ນອາຍຸ 9 ປີ ພ້ອມກັນເນາະ ເຊິ່ງເຮົາຈະໄລ່ທັງສອງລຸ້ນເນາະ ແລ້ວຝາກກອງເຊຍທຸກທ່ານເນາະ ໃຫ້ມາຊົມມາເຊຍເນາະ ມາເບິ່ງເມສຊີເນາະ ເພື່ອບິວເກດ ອະນຸສັກນັ້ນເອງ. ເພິ່ນຊັອບປິງເນາະມື້ນີ້ ເພາະວ່າຍັງບໍ່ທັນຮອດໂມງແຂ່ງເທື່ອ. ຈັ່ງເນາະ ຂອບໃຈອີກເທື່ອໜຶ່ງເນາະ ຂອບໃຈທ່ານປະທານ ວຽງໄຊ ວິລະກຸນເນາະ ທີ່ເພິ່ນທຸ່ມເທທຸກສິ່ງທຸກຢ່າງ ບໍ່ວ່າຈະເປັນເງິນຄຳກຳແກ້ວ ທັງເຫື່ອທັງແຮງຂອງເພິ່ນເນາະ ທັງເສຍເວລາທຸກຢ່າງ ແຕ່ວ່າກໍເປັນສິ່ງທີ່ພາກພູມໃຈເນາະ. ນີ້ແມ່ນເຣັຟຟະຣີເນາະ ຫຼືວ່າກຳມະການເດ້. ເຈົ້າເນາະ ຂອບໃຈທ່ານວຽງໄຊເນາະ ທີ່ເພິ່ນໄດ້ເສຍສະຫຼະທຸກຢ່າງເນາະ ເພື່ອສ້າງນ້ອງໆ ໃຫ້ກ້າວໄປເຖິງຈຸດສຸດຍອດເນາະ ກໍຄືເພື່ອໄປຮັບໃຊ້ຊາດນັ້ນເອງເນາະ. ສະນັ້ນ ຕອນນີ້ຂ້າພະເຈົ້າຈະຂໍຈົບໄລຟ໌ໄປກ່ອນເດີເຈົ້າ. ເຈີກັນໃໝ່ໃນເວລາ 11 ໂມງ 20 ບ້ານເຮົາເນາະ. ຖ້າຂ້າພະເຈົ້າພາດຜິດປະການໃດກໍຂໍໂທດຂໍອະໄພຫຼາຍໆເດີເຈົ້າ. ຂ້າພະເຈົ້າຂໍຈົບໄລຟ໌ກ່ອນ ຂໍກ່າວຄຳວ່າສະບາຍດີເຈົ້າ.